ຫຼືວ່າມັນມີແຕ່ກັບອາເມລິກາຜູ້ດຽວນີ້? ອາເມລິກາເຮັດຫຍັງຜິດໂລດນີ້ນະ? ບໍ່ແມ່ນຂ້າພະເຈົ້າມາປົກປ້ອງອາເມລິກາ. ອາເມລິກາ ເຂົາບໍ່ໄດ້ຕ້ອງການຂ້າພະເຈົ້າໄປປົກປ້ອງເຂົາດອກ. ແຕ່ຂ້າພະເຈົ້າມາໃຫ້ພວກທ່ານເບິ່ງສອງຕານີ້ນະ, ມືນຕາເບິ່ງສອງຕາກັບຫູສອງຫູນີ້ຟັງເບິ່ງ ແລ້ວວ່າມັນແມ່ນຫຍັງ? ມັນລະຄອນອີ່ຫຍັງໃນໂລກນີ້ນະ? ແມ່ນລະຄອນມາຍາໂຕໃດນີ້ນະ? ຂອບໃຈພີ່ນ້ອງຢູ່ເມືອງລາວທີ່ຮັບຟັງເດີ. ລືມຂອບໃຈ ເພາະວ່າເຂົາເຈົ້າໂທມາຖາມ. ລະຄອນມາຍາໂຕໃດ? ຄັນອາເມລິກາເຮັດຫຍັງກໍວ່າຜິດ, ຈັບຜະເດັດການໄປກໍຜິດ. ແລະຜູ້ໃດຊິໄປຈັບໃຫ້ ຄັນບໍ່ແມ່ນອາເມລິກາ? ຄາດຕະກອນທີ່ຂ້າຄົນນີ້ ຂ້າຄົນໜຶ່ງຄົນ, ຄັນເປັນລັດຖະບານຂ້າຄົນກໍແຮ່ງຜິດ. ແຕ່ຄົນຜູ້ດຽວໄປຂ້າຄົນກໍຍັງຜິດ ແມ່ນບໍ່ລະ? ປະຊາຊົນກັບປະຊາຊົນຂ້າກັນກໍຍັງຜິດນະ. ແລ້ວລັດຖະບານຂ້າຄົນ, ຂ້າປະຊາຊົນຕົວເອງ, ທຳລາຍປະຊາຊົນຕົວເອງ, ແລ້ວກໍຍັກຍອກຊັບສົມບັດປະເທດຕົວເອງ. ຄັນເຂົາຈັບໃຫ້, ເຂົາມີຄວາມສາມາດໄປຈັບໃຫ້ກໍດີຕົວະ, ຂອບໃຈຕົວະ. ມັນຊິປ່ຽນບັນຍາກາດຢູ່ໃນພູມິພາກນັ້ນ. ຂ້າພະເຈົ້າວ່າຄິດວ່າຕໍ່ໄປນີ້ ເວເນຊູເອລານັ້ນຈະຄ່ອຍໆປ່ຽນແປງໄປ, ຈະຄ່ອຍໆປ່ຽນແປງໄປ. ນີ້ແຫຼະ ມັນກໍຄ່ອຍປ່ຽນແປງໄປເດ້ ດາໂມບາຍ. ແຕ່ເຂົາເຮັດໃຫ້ນະ ເລື່ອງກົດໝາຍໂລກນີ້ນະ ມັນແມ່ນຫຍັງກັນແທ້ ເລື່ອງກົດໝາຍໂລກນີ້? ຄຳວ່າກົດໝາຍສາກົນ ລະບຽບໂລກ, ລະບຽບໂລກນີ້ແປວ່າ ອັນຜູ້ໃດສະຫງົບສະຫງ່ຽມ ໃຫ້ເຂົາຕົວະກໍຕົວະແມ່ນບໍ່? ໃຫ້ເຂົາຫຼອກກໍໃຫ້ເຂົາຫຼອກແມ່ນບໍ່? ເອົາເງິນຊ່ວຍເຫຼືອເຂົາໄປ. ແຕ່ວ່າສົມບັດໄປລັກເອົາຂອງເຂົາ, ໄປປຸ້ນເອົາຂອງເຂົາ, ເຂົານ້ອຍ ເຂົາອ່ອນແອ, ຕົວເອງຢູ່ທາງລັກເອົາ, ຢູ່ທາງເອົາປຽບເອົາລັດເຂົາ. ລົດຢາກໃຫ້ເປັນແບບນັ້ນຢູ່ຕະຫຼອດແມ່ນບໍ່ລະ? ໃສ່ຖົງມັນໝົດຫັ້ນແຫຼ້ວ, ແມ່ນແຫຼ້ວ. ພວກໄອໂອທີ່ມັນຕໍ່ຕ້ານອາເມລິກາ ມັນຫຼາຍ. ເອົາ ຊຸມນີ້ລະທີ່ມັນສ້າງນາຣາຕິບເຮັດໃຫ້ອາເມລິກາບໍ່ດີ. ແຕ່ວ່າອາເມລິກາເຂົາກໍຮູ້ ຂອງເຂົາເປັນເຈົ້າພໍ່ເລື່ອງນີ້, ເຂົາຮູ້ເບິດໃດ໋. ອັນນະ ແນສ ອາເມລິກາເຂົາຮູ້ ເພາະວ່າເຂົາເປັນປະເທດເສລີ, ເຈົ້າຢາກເວົ້າກໍເວົ້າ, ເຈົ້າຢາກເວົ້າກໍເວົ້າ, ແຕ່ເຂົາຮູ້ ເຂົາໝາຍໄວ້. ເຂົາໃສ່ບັນຊີເຈົ້າໄວ້ໃດ໋ ອາເມລິກາໃດ໋, ເຂົາບໍ່ໄດ້ໃຈດຳດອກ, ເຂົາໃສ່ບັນຊີໄວ້. ຍາມເຂົາເຮັດ ເຂົາກໍເຮັດ, ເຫັນບໍ່? ແລ້ວເຈົ້າຊິເຮັດຫຍັງໄດ້? ບາດເຂົາຈັບເຮືອອັນຣັດເຊຍເດ້, ເຂົາຈັບເຮືອຣັດເຊຍສອງລຳ, ຝຣັ່ງງົງ, ງົງ. ບາດນີ້ຕັ້ງແຕ່ກີ້ຕິວ່າອາເມລິກາເຂົ້າຂ້າງບ່າວປູຕິນ, ບາດນີ້ອາເມລິກາບອກວ່າ ປູຕິນ ເຈົ້າຢາກເຫັນບໍ່? ຂ້ອຍໂຊໃຫ້ເຈົ້າເບິ່ງແລ້ວ, ຂ້ອຍໃຫ້ໂອກາດເຈົ້າແລ້ວເຮັດສົງຄາມນີ້, ໃຫ້ເຈົ້າຢຸດ, ໃຫ້ເຈົ້າຢຸດເຮັດສົງຄາມໃນຢູເຄຣນນີ້. ແລ່ນໄປຫາເຈົ້າຫຼາຍຄັ້ງຫຼາຍຫົນ, ທຣຳນີ້ມີຄວາມອົດທົນເດ້, ປີ້ນແລ້ວປີ້ນອີກ, ປີ້ນແລ້ວປີ້ນອີກ. ຂ້າພະເຈົ້າວ່າຮອດ 10 ຄັ້ງ ປີ້ນຂວ້ຳປີ້ນຫງາຍນີ້ນະ. ດຽວນີ້ປີ້ນຂວ້ຳປີ້ນຫງາຍຫຼາຍຄັ້ງແລ້ວ. ໂດນັລ ທຣຳເບິດຄວາມອົດທົນແລ້ວ ຈັບ ສັ່ງປີດແຮັກເຊັດ ຈັບເຮືອນັ້ນນະ, ຕາມລ່າເຮືອກັບອັງກິດ. ຝຣັ່ງກໍງົງ ຕິດຕາມແລ້ວງົງ. ງົງຫຍັງ? ງົງວ່າອາເມລິກາເຮັດໄດ້ຈັ່ງໃດ? ເອົາກົດໝາຍຕົວໃດ? ລະເມີດນ່ານນ້ຳ ລະເມີດນ່ານຟ້າໄປແລ້ວ ຝຣັ່ງເວົ້າຫັ້ນນະ. ລະເມີດນ່ານນ້ຳສາກົນ. ໄປຈັບບັກມາດູໂຣກໍຜິດ, ໄປຈັບເຮືອກໍຜິດ, ບາດນີ້ຝຣັ່ງຜິດເບິດ, ອັນອາເມລິກາຜິດເບິດເດ້. ແຕ່ຖາມວ່າບັກສີເຮັດຫຍັງ? ເພິ່ນວ່າ ເພິ່ນຍັງຄິດວ່າຊິໃຫ້ໂຊວຽດ ໃຫ້ຣັດເຊຍແກ້ແຄ້ນອາເມລິກາໄດ້ ເພິ່ນເວົ້າ. ໜ້ອຍ ອັນ ປູຕິນກໍແກ້ແຄ້ນອາເມລິກາແລ້ວ, ແກ້ໂລດ ປູຕິນເອີຍ, ເຈົ້າຢາກແກ້ກໍແກ້ໂລດ. ດຽວນີ້ນັ້ນນະ ມອສກູເຈົ້າລຸກເປັນໄຟແລ້ວ. ປະເທດທີ່ເຈົ້າປົກປັກຮັກສານັ້ນ ອີຣານກໍຊິໄປແລ້ວ. ບາຍບາຍ ປູຕິນ ບາຍບາຍ. ໄປແນ່ໆ ພີ່ນ້ອງ. ຄັນອີຣານໄປແລ້ວ ດຽວຄິວບາກໍຊິໄປອີກບໍ່ຈັກລະເດີ. ຄິວບາກໍຊິໄປບໍ່ຈັກແຫຼະ. ລາວແດງແຮງເດືອດຮ້ອນໄປເລື້ອຍໆ ແຮງຢ້ານໄປເລື້ອຍໆ. ແລະ ຄັນກັບມາເອເຊຍແລ້ວນີ້ ເອເຊຍປາຊີຟິກນີ້ ມັນເຂົ້າຂ້າງລຸງສຸນທະລາແລ້ວບໍ່ເນາະ ຫຼືວ່າມັນຊິມາທາງເຮົາຢູ່ບໍ່ເນາະ? ເຮົາກໍຢາກສາທຸໃຫ້ມັນເປັນໄປຕາມນັ້ນເດີ. ລົມເສລີພາບປະຊາທິປະໄຕພັດມາທາງນີ້ແດ່ເດີ. ສາທຸ ຂໍໃຫ້ມັນເກີດຂຶ້ນຕາມຄວາມເປັນຈິງ ແລ້ວໃຫ້ມັນພັດມາທາງເອເຊຍເຮົາແດ່ ເລື່ອງປະຊາທິປະໄຕນີ້ເນາະ. ຂ້າພະເຈົ້າຢາກເຫັນ ຢາກຮູ້ ຢາກໄດ້ແທ້ໆ. ສະບາຍດີ ອຸດອນ ອຸດອນ. ຊ່ອງລຸງ ທຳໄມມັນໄມ່ເດ້ງ? ຫື? ເປັນແນວໃດມັນບໍ່ເດ້ງ? ຊັບສະໄຄຣບ໌ຢູ່ບໍ່ ຈັ່ງວ່າບໍ່ເດ້ງນະ? ຄັນບໍ່ເດ້ງກໍມາຕາມໂມງເດີ ລຸງຊິໄປກວດສອບເບິ່ງວ່າມັນເປັນຫຍັງມັນບໍ່ເດ້ງ. ທຳມະດາມັນຕ້ອງເດ້ງຂຶ້ນໂລດ ເວລາລົງແຊໄປນະ. ເວລາລຸງໄລຟ໌ສົດມັນຕ້ອງເດ້ງນະ. ກົດກະດິ່ງແດ່ເດີ ກົດກະດິ່ງແລ້ວກໍກົດເລື້ອຍໆ ກົດກະດິ່ງ ກົດໄລ ກົດແຊແດ່ເດີ. ກົດໄລ ກົດແຊ ກົດກະດິ່ງຫຼາຍໆຄົນຢ່າພ້ອມກັນ. ພວກເຈົ້າເບິ່ງແລ້ວຫຼືບໍ່ກົດຫຍັງໃຫ້ນີ້ ບໍ່ກົດໄລໃຫ້ນີ້ ມັນບໍ່ເດ້ງໃດ໋. ຕ້ອງກົດໄລເດ້ ມັນຍັງເດ້ງໃດ໋ເດີ. ອັນນີ້ເບິ່ງເສີຍໆນີ້ມັນບໍ່ເດ້ງໃດ໋. ຊ່ອຍເຂົາແດ່ ຊ່ອຍພວກນັ້ນແດ່. ແລ້ວກະໃຫ້ຄິດເບິ່ງແຫຼະພີ່ນ້ອງ ວ່າເປັນຫຍັງພວກຜະເດັດການຢູ່ໃນອຳນາດມາເຮັດທຸກສິ່ງທຸກຢ່າງ ຍ້ອນຝຣັ່ງຟັງຄວາມສາມຊາດອິນໂດຈີນ ຈຶ່ງເກີດເປັນແບບນີ້. ແມ່ນ ຂ້ອຍກໍວ່າແມ່ນຄວາມເຈົ້າຢູ່ໃດ໋ ອັນນີ້ນະ ແມ່ນ. ຊາຍແດນລາວຂະແມເປັນແນວໃດ? ອັນນີ້ແມ່ນມັນຢາກສ້າງຂຶ້ນມາເພື່ອວ່າໃຫ້ລາວຂໍຄວາມຊ່ວຍເຫຼືອຈີນ. ເຂົາເຮັດຂຶ້ນມາເພື່ອຢາກໃຫ້ລາວນີ້ຂໍຄວາມຊ່ວຍເຫຼືອຈີນ, ຢາກໃຫ້ລາວນີ້ຂຶ້ນກັບຈີນ, ຢາກໃຫ້ຫວຽດນາມເຂົ້າມາແຊກແຊງ. ຈີນຢາກຕີຫວຽດນາມ, ຈີນຍັງຢາກເອົາຫວຽດນາມຢູ່ໃດ໋. ເພາະວ່າຈີນນີ້ຢາກຄຸມເບິດລາວຂະເໝນ, ບໍ່ໃຫ້ຫວຽດນາມເຂົ້າມາແຊກ. ອັນນີ້ສົງຄາມໂຕນີ້ແມ່ນຈີນກັບຫວຽດນາມຍັງຂັດກັນຢູ່. ຂ້າພະເຈົ້າຮູ້ແຕ່ຕົ້ນອັນນີ້ນະ. ຈີນຕີຫວຽດນາມນີ້ຕາຍ 200,000 ຄົນຫັ້ນນະ, ພາຍໃນເຄິ່ງເດືອນ, ເດືອນໜຶ່ງ ຕາຍ 200,000 ຄົນໃດ໋, ບໍ່ແມ່ນທຳມະດາໃດ໋. ຕອນນັ້ນມັນຍັງຊິແກ້ແຄ້ນກັນຢູ່ບໍ່ຈັກແຫຼະ. ເຮົາເບິ່ງບໍ່ຮູ້ເດີ ຄອມມິວນິດພວກນີ້ນະ. ຈີນກັບຣັດເຊຍກໍບໍ່ໄດ້ໄວ້ໃຈກັນປານໃດ. ດັ່ງນັ້ນພີ່ນ້ອງ, ເລື່ອງທັງໝົດທີ່ໄດ້ເວົ້າຂຶ້ນມານີ້ ແມ່ນເວົ້າເພື່ອໃຫ້ເຫັນຈຸດ, ເຫັນລາຍ, ເຫັນເລ່ຫຼ່ຽມ, ເຫັນພຶດຕິກຳຂອງພວກມະຫາອຳນາດ ຝຣັ່ງເສດ, ອັງກິດ, ອາເມລິກາ ແລະ ຊາວໂລກ. ຂ້າພະເຈົ້າວ່າເອົາໄປເອົາມາ ທີ່ເຮົາວ່າບໍ່ມັກອາເມລິກາຫັ້ນນະ, ຂ້າພະເຈົ້ານີ້ ຄັນອົບພະຍົບປະເທດລາວມາເປັນອາເມລິກາໄດ້, ຂ້າພະເຈົ້າກໍຊິຍ້າຍປະເທດລາວມາເປັນລັດທີ 51 ຂອງອາເມລິກາເດີ. ຊິຍ້າຍປະເທດລາວມາເປັນລັດທີ 51 ຂອງອາເມລິກາ. ບໍ່ໃຫ້ການາດາມາຍາດດອກ. ການາດາບໍ່ຕ້ອງໄປ, ເຈົ້າ ຂ້ອຍຊິໄປເປັນ, ຂ້ອຍຊິເອົາລາວຂ້ອຍໄປເປັນກ່ອນ. ສາທຸແມ່ ອາເມລິກາໄປຄອງລາວແດ່ແມ່. ໃຫ້ມັນຄືຄອງຮາວາຍນີ້ນະ. ໃຫ້ໄປຕັ້ງລັດ 51 ຢູ່ລາວໄດ້ບໍ່? ເສັດແລ້ວ ສົມລິດເບິດແລ້ວ. ບັກໂປຕີນໄປບໍ່ລອດແລ້ວ. ໃຊ້ລູກ ອັນນ່າແມ່ນຫຍັງ ສະປຸດນິກບໍ ແມ່ນຫຍັງ ພີ່ຫຍັງ ລູກພີ່ສັງ ເພິ່ນຍິງໄປນັ້ນ ຍິງໄປໃສ່ທໍ່ນ້ຳແກັສເຂົານະ ເຂົາກໍແປງໄດ້ ກູ້ໄດ້ ໃຊ້ເງິນໄປມະຫາສານ. ບາດນີ້ບ່ອນສ້າງ S-300 400 ເພິ່ນໝູນອຸ້ຍປຸ້ຍແລ້ວ. ມອສກູນີ້ເຂົາຖະຫຼົ່ມຢູ່ຕະຫຼອດ. ມັນຊິຕາຍແລ້ວ. ຣັດເຊຍຊິຕາຍແລ້ວ ໄປບໍ່ລອດແລ້ວ. ອາເມລິກາເຂົາກໍເບິ່ງ ເຂົາປ່ອຍໃຫ້ມັນເອົາຈົນສຸດລິດນັ້ນແຫຼະ ໃຫ້ມັນບືນໄປ ມັນຊິລົ້ມສະຫຼາຍທີຫຼັງດອກ. ຣັດເຊຍນີ້ ຫຼັງຈາກໂລກສົງຄາມຢຸດໄປປຶບ ລົ້ມສະຫຼາຍ ເຊື່ອໂລດ. ແຕ່ຂະໜາດໄປເຮັດອັຟການິສະຖານ ເອົາເງິນໄປ ທະຫານໄປຕາຍໝື່ນກວ່າຄົນຊື່ໆ ກັບຄືນມາໂຊວຽດລົ້ມສະຫຼາຍ ພັງທະລາຍ. ອັນນີ້ຄືກັນ ຕາຍໄປເປັນລ້ານກວ່າຄົນນີ້ ຄັນວ່າຣັດເຊຍຍັງເປັນຣັດເຊຍຢູ່ແບບນີ້ນະ ຖືວ່າບຸນຫຼາຍແລ້ວໄປພີ່ນ້ອງ ຖືວ່າບຸນຫຼາຍເດີ ຄອຍເບິ່ງກັນໄປ. ກັດກັນແອວ ຈັກໜ້ອຍກໍເຫັນດອກເນາະ ມັນກໍເຫັນແຫຼະ. ເອົ້າ ຕາມຄວາມເຊື່ອ ເອົາຕາມຄວາມເຊື່ອນະ ຜູ້ໃດພ້ອມ ຝຣັ່ງ ໂອເຣສນິກຫັ້ນແຫຼະ ຜູ້ໃດພ້ອມອາເມລິກາ ຂ້າພະເຈົ້ານີ້ຢູ່ການາດານີ້ພ້ອມອາເມລິກາ ແລະ ຂ້າພະເຈົ້າກໍບໍ່ຢ້ານອາເມລິກາມາຍຶດການາດານີ້. ຄັນເຂົາໄປໃຊ້ເງິນອັນດຽວກັນ ປະກາດຮ່ວມມືກັນເປັນອອໂຕໂນມີນີ້ ອາເມລິກາກັບການາດານີ້ຮ່ວມມືກັນເປັນແບບນັ້ນນະ ຂ້າພະເຈົ້າກໍຊິໂອເຄເດ້ ຈ່າຍເງິນໂດລາອັນດຽວກັນ. ການາດາພັດຮັ່ງມີເດ້ບາດນີ້ນະ ສົມບັດໃນການາດາມັນຫຼາຍ. ເອົາລະ ທີ 53 ເນາະ ການາດາສົມບັດຫຼາຍເດ້ ນ້ຳກໍຫຼາຍ ບໍ່ແຮ່ກໍຫຼາຍ ທຸກສິ່ງຫຼາຍ ແຕ່ຍັງບໍ່ທັນຂຸດຄົ້ນ ຍັງຮັກສາໄວ້ ເຂົາຮັກສາເລື່ອງສະພາບແວດລ້ອມໄວ້ ການາດານີ້ນະ. ຕົບມືໃຫ້ລູກຫຼານຂ້າພະເຈົ້າຢູ່ນີ້ແຫຼະ ຂ້າພະເຈົ້າບໍ່ຮ້ອນບໍ່ເຄືອງ ແຕ່ວ່າເປັນຫ່ວງລູກຫຼານຢູ່ໃນປະເທດເດີ. ທີ່ລຸງເວົ້າມານີ້ ຢາກເວົ້າໃຫ້ລູກຫຼານໃນປະເທດຝຣັ່ງເສດຕື່ນ ຢາກເວົ້າໃຫ້ລູກຫຼານໃນເມືອງລາວຕື່ນ ຢາກເວົ້າໃຫ້ລູກຫຼານໃນໂລກນີ້ຕື່ນ ຢາກເວົ້າໃຫ້ພີ່ນ້ອງຄົນໄທຕື່ນ ຢ່າໄປຟັງຄວາມເຈັກຫຼາຍເດີ. ຢ່າໄປຟັງຄວາມເຈັກຫຼາຍ ເຈັກນັ້ນແຫຼະຊິພາພວກເຈົ້າລົ້ມຈົມນັ້ນນະ. ເຈັກມັນຊື້ກັນ ມັນຈ້າງກັນ ມັນເປັນອັນດຽວກັນ. ເຈັກເທົາ ເຈັກແທ້ ຈີນແທ້ ກໍເປັນອັນດຽວກັນ ບໍ່ມີຫຍັງ. ຄັນແນວໃດມັນຜິດ ມັນກໍແກ້ກັນ ເຫັນບໍ່? ມັນແກ້ກັນໃຫ້ຫຼຸດ ໃຫ້ຫຼຸດຄວາມຜິດ. ມັນມີວິທີຂອງມັນເດີ. ເຈັກພວກນີ້ເຮົານັ້ນເຫັນໝົດແລ້ວ ເຈັກກັບເຈັກກໍຕົ້ມເຈັກເດີ. ລາວກໍກິນນຳເຈັກຄູ່ມື້ນີ້ນະ ຢູ່ໄດ້ນຳເຈັກ ລັດຖະບານເຈັກອຸ້ມໄວ້ ໃຫ້ຮູ້ຈັກຊະ. ດັ່ງນັ້ນ ເພິ່ນຊິເອົາມັນລົງ ກໍມີແຕ່ອາເມລິກາເທົ່ານັ້ນແຫຼະຊິເຕະລົງນະ. ຄັນອາເມລິກາບໍ່ມາ ພວກເຮົາກໍຊວຍ ພີ່ນ້ອງ. ບາຍບາຍ ລາຕີສະຫວັດ. ດັ່ງນັ້ນ ຖ້າພວກເຮົາບໍ່ຮູ້ຈັກເລື່ອງຄວາມເປັນຈິງນີ້ ເຮົາກໍຊິເສຍປຽບໄດ໋ ແນສ. ຄັນເຮົາຮູ້ແລ້ວ ເຮົາກໍມີທາງອອກ ທີ່ເພິ່ງຂອງເຮົາກໍມີແຕ່ອາເມລິກາເທົ່ານັ້ນ ທີ່ຈະແກ້ໄຂບັນຫາລາວໄດ້ນີ້ ມີແຕ່ອາເມລິກາເທົ່ານັ້ນ. ຂ້າພະເຈົ້າກໍຍັງເຊື່ອຢູ່ວ່າມື້ໜຶ່ງອາເມລິກາໄປແຖວນັ້ນນະ ເຂົາຊິລາກຄໍພວກນີ້ໄປນຳນະ. ບາຍບາຍເດີ ລາຕີສະຫວັດເບິດທຸກຄົນ. ກົດໝາຍກໍບໍ່ເປັນກົດໝາຍ ກົດໝົມກໍບໍ່ເປັນກົດໝົມ ກົດນານາຊາດ ລະບຽບໂລກກໍບໍ່ທັນມີຕອນນີ້. ບໍ່ທັນມີເດີ. ບາຍບາຍ. ບ້ານລຸງບໍ່ມີໃບໂດລາບໍ? ກໍມີແຕ່ໃບມາປູລິບຫັ້ນແຫຼ້ວ. ຄັນໃບຂຽວກໍຢູ່ທາງບ້ານອາມິໂກະເຮົາພຸ້ນແຫຼະເນາະ. ເອົາໄປເປັນລັດທີ 53 ດີເດ້. ເອົາ ການາດາກັບອາເມລິກາເຂົາເປັນພີ່ນ້ອງກັນ ເຂົາເວົ້າກັນກໍບໍ່ໄດ້ເປັນຫຍັງດອກເດີ ບໍ່ຕ້ອງຫ່ວງເດີ ລຸງໂພເດີ. ບາຍບາຍ.